ເປັນເງິນທາງພໍ່ອຸດົມເນາະ. ໂດຍ. ຝາກມາໃຫ້ ແບບວ່າຕຽມຊື້ແນວຢູ່ແນວກິນ. ໂດຍ. ກໍທັກທາຍສະບາຍດີ ແລະ ສະບາຍດີເດີ ເພື່ອນພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດທາງນອກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກໍລຸງໜວດໄດ້ມາທາງເຮືອນຂອງນ້ອງນ້ຳເພິ່ນ ເປັນອັນທີ່ລຽບຮ້ອຍເນາະ ພີ່ນ້ອງເນາະ. ກະເປັນຊ່ວງບ່າຍໆເນາະ ພີ່ນ້ອງ. ມາກະລົມ ພີ່ນ້ອງເອີຍເນາະ ລົມແຮງນີ້ເດ້. ກະເລີຍໃສ່ໃຫ້ນີ້ ພີ່ນ້ອງ ຢ້ານພີ່ນ້ອງບໍ່ໄດ້ຍິນເນາະ ລົມພິດຶກພິດັບມື້ນີ້. ມາເນາະ ພີ່ນ້ອງ ກະມື້ນີ້ລຸງໜວດກະໄດ້ມາແຈ້ງຂ່າວດີທາງນ້ອງນ້ຳເພິ່ນເນາະ ພີ່ນ້ອງເນາະ. ເງິນທີ່ວ່າທາງບ່າວຍາວ ທີ່ວ່າເພິ່ນວ່າຖ້າລຸ້ນນຳຊ່ອງລຸງໜວດເນາະ ກໍເປັນຂອງນ້ອງນ້ຳເພິ່ນເດີ ພີ່ນ້ອງເດີເນາະ. ນີ້ເງິນຈຳນວນ 10,000 ບາດ ພີ່ນ້ອງເອີຍເນາະ. ແຕ່ວ່າແລກເປັນເງິນກີບມາກໍໄດ້ຢູ່ 6 ລ້ານ ພີ່ນ້ອງເອີຍເນາະ ໄດ້ຢູ່ 6 ລ້ານ 2 ແສນກີບ ກັບເທົ່າໃດເນາະ ມັນຊິມີປາຍຢູ່ດອກ ພີ່ນ້ອງເອີຍເນາະ. 258,000 ກີບ ພີ່ນ້ອງເອີຍເນາະ. ກະເປັນເງິນທີ່ທາງພໍ່ອຸດົມເນາະ ພີ່ນ້ອງເນາະ ເພິ່ນກະຝາກມາຊ່ອຍທາງນ້ອງນ້ຳເພິ່ນເນາະ. ເພິ່ນວ່າທາງນ້ຳເພິ່ນຊິຂຶ້ນເຮືອນຂຶ້ນຊານເນາະ ພີ່ນ້ອງເນາະ. ຂຶ້ນເຮືອນໃໝ່ກະເຫັນວ່າທາງນ້ອງນ້ຳເພິ່ນບໍ່ມີເງິນ ເພິ່ນວ່າເນາະ ກະເລີຍຝາກເງິນສ່ວນນີ້ມາຊື້ແນວຢູ່ແນວກິນເນາະ ພີ່ນ້ອງເນາະ. ກະຫຼາຍອັນຫຼາຍແນວຢູ່ເນາະ ພີ່ນ້ອງເນາະ ຊິເປັນນ້ຳບໍ່ ຊິເປັນພວກຜັກພວກໝີ່ພວກອີ່ຫຍັງຫຼາຍຢ່າງເນາະ ພີ່ນ້ອງ. ກະກ່ຽວກັບໃນເຄື່ອງທຳອາຫານແດ່ເນາະ ພີ່ນ້ອງເນາະ. ວ່າຊິມີຫຍັງກະດຽວກະຊິຄ່ອຍຊີ້ແຈງອີກທີໜຶ່ງ ພີ່ນ້ອງເນາະ ວ່າມີຫຍັງແດ່ເນາະ. ກະຍັງບໍ່ໄດ້ຖາມນ້ອງນ້ຳວ່າເພິ່ນໄດ້ຫຍັງແດ່ເນາະ ພີ່ນ້ອງ ແຕ່ວ່າງົບທາງນ້ອງນ້ຳເພິ່ນມີເທົ່າໃດແດ່ເນາະ. ກະກ່ອນອື່ນກະ ນຸ່ນກໍຂໍຂອບບຸນຂອບຄຸນເນາະ ທາງພໍ່ອຸດົມທີ່ວ່າເພິ່ນໄດ້ຝາກມາໃຫ້ລຸງໜວດເນາະ ທີ່ວ່າເປັນສະພານບຸນໃຫ້ເນາະ ກະທີ່ໄວ້ວາງໃຈກັບທາງລຸງໜວດເນາະ ມາໃຫ້ເປັນສະພານບຸນທາງເຮືອນຂອງນ້ອງນ້ຳເພິ່ນ ຄອບຄົວຂອງນ້ຳເນາະ. ແລ້ວກໍຝາກມາໃຫ້ລຸງໜວດສ່ວນໜຶ່ງເນາະ ໃຫ້ເປັນຈຳນວນເງິນ 3,000 ບາດນະ. ຂໍຂອບບຸນຂອບຄຸນທາງພໍ່ອຸດົມເນາະ ກະລູກກໍຈະໄດ້ອວຍພອນອວຍໄຊເພິ່ນນະ ໃຫ້ພໍ່ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍ ເງິນທອງປັງໆເດີພໍ່ເດີ. ກະຊິຂຶ້ນເໜືອລົງໃຕ້ ກະຕະຫຼອດປອດໄພເນາະ ຊິທຳທຸລະກິດການງານໃດກະໃຫ້ລ່ຳໃຫ້ລວຍເນາະ ກະໃຫ້ຢູ່ດີມີແຮງ. ກະລຸງໜວດກະຊິວ່າຈັ່ງໃດ ຄືໃຫ້ທາງນ້ອງນ້ຳເພິ່ນໄປຊື້ ເພິ່ນກໍຊິຊື້ບໍ່ເປັນເນາະ ພີ່ນ້ອງ ເພາະວ່າການສັນຈອນໄປມາກໍລຳບາກ ຫຼືວ່າເພິ່ນບໍ່ມີລົດເນາະ. ແລ້ວທີນີ້ລະລຸງໜວດກໍຊິໄດ້ແຈ້ງເພິ່ນເນາະ ພີ່ນ້ອງ ແຈ້ງເພິ່ນຈຳນວນເງິນໃຫ້ເພິ່ນຮັບຮູ້ເນາະ ວ່າຈຳນວນເງິນໂຕນີ້ໂຕນີ້ ແລ້ວກະລຸງໜວດກະຊິໄດ້ເປັນອາສາເນາະ ໄປຊື້ຄືເກົ່າເນາະ ວ່າມີຫຍັງແດ່. ກະໜ້າຈະເປັນມື້ອື່ນເນາະ ຈະໄປຊື້ ພີ່ນ້ອງ ຊ່ວງແລງໆ ວ່າກະຈະໄດ້ຖາມນ້ອງນ້ຳເພິ່ນວ່າເພິ່ນ ຊ່ວງຕອນນີ້ນັ້ນ ນ້ອງນ້ຳເພິ່ນບໍ່ຮູ້ວ່າເພິ່ນໄດ້ຫຍັງແດ່ແລ້ວເນາະ ພີ່ນ້ອງເອີຍ ກໍຍັງບໍ່ຮູ້ຄືກັນ. ເພາະວ່ານ້ຳນີ້ກະໜ້າຊິມີທາງບ່າວຈັນເນາະ ມາມອບ ກະເຫັນໃນຄລິບ ພີ່ນ້ອງເອີຍເນາະ. ແຕ່ວ່າລຸງໜວດກໍຈະໄດ້ຊື້ເພີ່ມຄືເກົ່າແຫຼະເນາະ ນ້ຳ ເພາະວ່າມັນຈຳເປັນຢູ່ແລ້ວ ພີ່ນ້ອງເນາະ ເພາະວ່າແຂກຄົນເນາະ ກໍມາກໍຄືຊິຫຼາຍພໍສົມຄວນນີ້ດອກເນາະ ພີ່ນ້ອງ. ເພາະວ່າຕອນຍົກຕອນຍໍກໍຍັງວ່າ 40-50 ຄົນນະ ພີ່ນ້ອງເອີຍ. ຖ້າວ່າເປັນຕອນນີ້ກໍຄືຊິ ໂອ້ຍ ໂຕຂຶ້ນເຮືອນກໍຊິຫຼາຍເຕີບເດ້ ພີ່ນ້ອງເນາະ. ເອົາແນວໃດກໍດຽວລຸງໜວດກໍຊິໄດ້ເຂົ້າໄປຫາທາງນ້ອງນ້ຳເບິ່ງເນາະ ໄປຖາມໄປໄຖ່ເພິ່ນວ່າເພິ່ນຂາດຫຍັງແດ່ ເງິນມີເທົ່າໃດແລ້ວເນາະ ຫຼືວ່າມີໄດ້ຫຍັງແດ່ມາແດ່ເນາະ. ຄັນລຸງໜວດກໍຊິເຂົ້າໄປຖາມໄປໄຖ່ທາງນ້ອງນ້ຳເພິ່ນອີກທີເນາະ ພີ່ນ້ອງ. ໄປ ມາເບິ່ງເຮັດຫຍັງເດ້ເນາະ ພີ່ນ້ອງ ຕຳຈຸບໆໆຢູ່ນີ້. ສະບາຍດີ. ໂດຍ ສະບາຍດີ. ໝາກຫຍັງເຈົ້າວ່າ? ໝາກເຜັດ ບ້ານຂ້ອຍເອີ້ນ ໝາກເຜັດ ຕຽວ ໝາກຕຽວ ຕຽວ ໝາກຕຽວ ໝາກຕຽວນີ້ພາສາດຽວກັບຜູ້ໄທຕົວນີ້ເນາະ. ພາສາລາວເອີ້ນໝາກຕຽວ ໝາກຕຽວ ຜູ້ໄທກໍຮ້ອງໝາກຕຽວເອີ້ນເດ້. ໝາກຕຽວ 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 ຜູ້ໄທເອີ້ນວ່າໝາກຕຽວ ໝາກຕຽວ ພາສາລາວເອີ້ນວ່າຕຽວ ຕຽວ ອໍ ຕຽວ ຕຽວເນາະພີ່ນ້ອງ. ໂອ້ຍ ໂດຍ ນຶກວ່າຟັງບໍ່ເຂົ້າໃຈ. ອໍ ພາສາຜູ້ໄທໝາກຕຽວ ພາສາລາວເທິງໝາກຕຽວ ຕຽວ. ເຈົ້າບໍ່ໄດ້ຂົ້ວບໍ່ນີ້ນະ? ບໍ່ ໂຕນັ້ນຂົ້ວ ໂຕນີ້. ອໍ ມີຂົ້ວແລ້ວ. ຍັງບໍ່ທັນຂົ້ວ ມັນຊິຂົ້ວ ແລ້ວຕຳນີ້ຊິຂົ້ວນັ້ນອີກ. ອໍ ອັນນີ້ຕຳແບບບໍ່ໄດ້ຂົ້ວເນາະ. ໂດຍ. ຕຳແບບນັ້ນເລີຍພີ່ນ້ອງ ໂຕນີ້ຕຳແບບແຫ້ງໆ ດິບໆ ເລີຍເນາະ. ຍັງບໍ່ໄດ້ຕຳຈັກດີ້ເດ້ແມ່ນບໍ່? ໂດຍ. ອາດຊິເລີ່ມຕຳ. ໂດຍ. ຕາກໃຫ້ມັນອັນນັ້ນກ່ອນຈຶ່ງຕຳ. ຕາກມັນແຫ້ງສະບາຍມັນຕຳ. ມັນກໍນານແດກແລ້ວເນາະ ພີ່ນ້ອງເອີຍ. ເພື່ອເພິ່ນຊິແດກ ແມ່ນບໍ່ໄດ້ງ່າຍ. ຕຳພິກອັນ ພິກຫ້າວ ແບບຫ້າວ ຫ້າວຊຸ່ມໆ ນີ້ຈັກນີ້. ແມ່ນ ຕາກ ຖ້າລຸງໜວດຕຳຢ້ານແຕ່ຄົກໄດ້ຊິແຕກກ່ອນນີ້. ບໍ່ ເນາະ. ອັນມີໃຜແລ້ວເຂົ້າມາຫາເຈົ້າມື້ນີ້? ບ່າວຈັນ ບ່າວບຸນ ບ່າວເພິ່ງ. ເພິ່ນເຂົ້າມາ ເພິ່ນມີຫຍັງມາຕ້ອນບໍ່? ບ່າວຈັນນ້ຳ ບ່າວບຸນ ວ່າຊິນັ້ນຊື້ໃຫ້ຂອງກິນ. ບ່າວບຸນເປັນຂອງກິນ. ໂດຍ. ເພິ່ນຊິຊື້ຂອງກິນ ຊື້ຫຍັງແດ່ນະ? ບາງເທື່ອລາບ ບາງເທື່ອຂອງສຸກ. ແຕ່ອັນທາງເຈົ້າທີ່ຂຶ້ນເຮືອນໃໝ່ນີ້ ເຈົ້າຊິເຮັດຫຍັງກິນໃຫ້ສູ່ຄົນເພິ່ນກິນໄດ້ຫຍັງແດ່ເດ້? ຊື້ໄກ່ເອົາ. ຊື້ໄກ່. ໂດຍ. ຊື້ໄກ່ເນາະ ແບບວ່າເຮັດໃຫ້ສູ່ທັງແຂກທີ່ມາຂຶ້ນເຮືອນຂຶ້ນຊານເນາະ. ໂດຍ. ຮັກຊື້ແລ້ວບໍ່? ຍັງ. ຍັງ. ມື້ອື່ນກ່ອນຈັ່ງຊື້ຕອນແລງ. ຊື້ກ່ອນມັນເນົ່າ. ຊື້ກ່ອນມັນເນົ່າ. ໂດຍ. ຊື້ໄກ່ແບບໃດ? ໄກ່ສົດບໍ່? ໄກ່ແບບທີ່ໃນຕະຫຼາດ ຫຼືວ່າໄກ່ແບບຂັນເອິກໆ ໄກ່ຢູ່ຕະຫຼາດເລີຍ. ໂອ້ ໄກ່ໃນຕະຫຼາດເນາະ. ໂດຍ. ຊື້ໄກ່ເນາະ ໃນຕະຫຼາດມາໄວ້ຕອນແລງມື້ອື່ນຕິ? ໂດຍ. ນ້ຳນີ້ທັງເບິດທັງມວນນີ້ໄດ້ຈັກແພັກແລ້ວນະ? 30. 30. ໂດຍ. ຄິດວ່າພໍຕໍ່ການກິນບໍ່? ພໍແລ້ວ. ຮະ? ຄັນບໍ່ພໍເຮົາຊື້ຕຸກໃຫຍ່ນີ້ນະ. ເຮົາຊິຊື້ເພີ່ມຂຶ້ນ. ແບບຄົນແຖວບ້ານມາກິນກະຕຸກນີ້ ເຂັນ. ດຽວຍ້າຍໄປຕຳທາງພຸ້ນໄປ ເພາະວ່າກ້ອງນ້ອງໜວດມັນແດງ ມັນບໍ່ເຫັນ. ໂດຍ. ເນາະ ດຽວນັ້ນພີ່ນ້ອງເອີຍ ຂໍໂທດຂໍອະໄພ ເພາະວ່າກ້ອງມັນສະທ້ອນນະພີ່ນ້ອງ ພີ່ນ້ອງ ກັບນັ້ນນະ ມັນເປັນສີແດງໆນະພີ່ນ້ອງເອີຍ ກ້ອງນ້ອງໜວດນະ. ໄປພຸ້ນກໍໄດ້ໄປ ພຸ້ນ ເອົາອັນນັ້ນໂລດ ມີແນວຮອງບໍ່? ແດງພີ່ນ້ອງເອີຍ. ເວລາແລ້ວແຫຼະ ແບບປັບບໍ່ໄດ້ເນາະ ກະມາຢູ່ໝ່ອງນີ້ໃຄແນ່ດອກພີ່ນ້ອງເອີຍ. ໂອ້ ບາດ ເອົາເດີລຸງນວດ. ຮະ? ລົມໄປທາງພຸ້ນ ເນາະ ພິກເຂົ້າຕາ. ໂອ້ຍ ເອົາອີກແລ້ວຕິ ເປັນເລື່ອງອີກແລ້ວເນາະ. ໂດຍ. ພີ່ນ້ອງເອີຍ. ໂອ້ ແດກໄວເຕີບເດ້ພີ່ນ້ອງເອີຍ. ອັນນີ້ຍ້າຍມາຢູ່ໝ່ອງນີ້ເດ້ພີ່ນ້ອງ. ນີ້ຫັ້ນບໍ່ເຫັນ ພີ່ນ້ອງເອີຍ ມັນແດງ. ອໍ ທັງນ້ຳຫາໃຊ້ 30 ແພັກເນາະ. ໂດຍ. 30 ນີ້ຄືຊິບໍ່ພໍດອກເນາະ ຄິດວ່ານະພີ່ນ້ອງ. ແລ້ວຊິຫາວ່າຄົນມານີ້ ຄິດວ່າທາງນ້ອງນ້ຳຊິຫາຈັກຄົນ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ແຕ່ກໍຄືຊິ ໝົດບ້ານນະ. ໝົດບ້ານ. ໂດຍ. ເຄິ່ງຮ້ອຍເນາະ ຫຼືວ່າເກີນຮ້ອຍຢູ່ພີ່ນ້ອງ ຫຼືວ່າປະມານ 50-60 ເນາະ. ໂດຍ. ບາງທີກໍກວ່າ ເຂົ້ານ້ຳຈ້ຳປາ ເຂົ້າເດ້ຊະ? ຜູ້ບ່າວຈັນຖັງນ້ຳຖັງເຂົ້ານີ້. ອໍ ລືມແລ້ວ. ນ້ຳເຂົ້າເດ້. ໂດຍ. ເຂົ້າອັນເປັນສອບເລີຍເນາະ. ໂດຍ. ເພິ່ນຈາມເດີພີ່ນ້ອງ ເຂົ້າເປັນສອບເລີຍເພິ່ນວ່າ. ເຂົ້າສອບໜຶ່ງເນາະ ນ້ຳ 30 ແພັກເນາະ ທາງບ່າວຈັນເນາະ. ໂດຍ. ແຕ່ວ່າເລື່ອງເຕັນເລື່ອງເຕັນເດ້ຊະ? ຍັງບໍ່ຮູ້. ໂອ້ ຍັງບໍ່ທັນໄດ້ເນາະ. ໂດຍ. ເຕັນຍັງບໍ່ທັນຮູ້ເນາະວ່າ ຖ້າບໍ່ມີກະ ງົບບໍ່ມີ ຫຼືວ່າບໍ່ພຽງພໍ ກະຊິໄດ້ໄປເອົາແຕ່ໂຕະເລີຍເນາະ. ແມ່ນ ຢູ່ຕະຫຼາດນັ້ນລະ ນັ່ງຢາຍໄປແລ້ວແຖບນີ້. ແມ່ນ ເນາະ. ຊື້ແຕ່ສາດກະນັ່ງຢູ່ຕະຫຼາດເນາະ. ແລ້ວຄົນຊິມາເຮັດກິນນີ້ ມີແລ້ວບໍ່? ຕ້ອງມີແລ້ວ. ຮະ? ມີແລ້ວ. ມີຈັກຄົນນະ? ຍັງບໍ່ຮູ້ ຫ້າຄົນແຖວບ້ານນີ້. ມາຢູ່ກິນແບບຊ່ອຍເນາະ. ໂດຍ. ບໍ່ໄດ້ຂ້າຄວາຍຄືເຮືອນນ້ອງໄຊເນາະ. ໂດຍ. ຂ້າຄວາຍບໍ່ຂ້າຫຍັງ ເຫັນຊີ້ນເນາະພີ່ນ້ອງ ຈັ່ງແມ່ນ ພີ່ນ້ອງ. ລົມ ໂອ້ຍ ໝວກແຕນ ໝວກແຕນ ເອົາ. ກິນໝາກພິກຂຶ້ນໃສ່ແລ້ວເນາະ. ເອົາໃສ່ປາກກ່ອນເບິ່ງ. ນ້ຳໃນ ມີສ່ວນໜຶ່ງເນາະພີ່ນ້ອງ ແລ້ວກະເຂົ້າກະມີສອບໜຶ່ງ. ເຂົ້າໄດ້ແຕ່ສອບດຽວບໍ່ເຂົ້ານະ? ໂດຍ. ຄິດວ່າພໍຢູ່ບໍ່ລະ? ພໍຢູ່. ຮະ? ເຮົາເວົ້າພໍ ຍັງເຂົ້າໂຕບ່າວລາວຊື້ມື້ນັ້ນນີ້ ຍັງຢູ່. ຍັງເປັນສອບບໍ່? ບໍ່ ເຮົາແກະກິນລະ. ໂອ້ ເນາະ ເຂົ້າໜຶ່ງ ດຽວອາດຈະໄດ້ສອບໜຶ່ງພີ່ນ້ອງເອີຍເນາະ. ຄືຊິ ຖ້າເວົ້າຢ່າງໜຶ່ງນີ້ກະ ໂຢວະ ສອບໜຶ່ງນີ້ຄື ເຂົາວ່າເຜື່ອວ່າໄດ້ນີ້ກະບໍ່ຢາກພໍແນ່ເນາະ. ໂດຍ. ໂອ້ຍ ເຂົາຕັ້ງ ຄົນກະຫາແຕ່ໃນບ້ານເນາະ ພີ່ນ້ອງທາງອື່ນບໍ່ໄດ້ມີບໍ່? ມີ. ມີບໍ່? ເນາະ ມີຄືກັນຕິ. ນ້ອງອື່ນກະມາທາງບ້ານໃດແດ່ນະ? ພີ່ນ້ອງທາງພໍ່ຂ້ອຍ ທາງແມ່ທາງພໍ່ຢູ່ບ້ານກະລຸກພຸ້ນ. ຫາກມື້ນີ້ນີ້ຕຽມການຕຳພິກເນາະ. ໂດຍ. ປາແດກແປ້ງນົວເດ້ຊະ? ຍັງບໍ່ມີຊື້. ຍັງບໍ່ມີ? ໂດຍ. ແປ້ງນົວກະຍັງເນາະ. ໂດຍ. ນ້ຳປູນ້ຳປານີ້ຍັງ? ຍັງ. ເກືອມີແລ້ວ. ເກືອມີແລ້ວເນາະ. ໂດຍ. ແຕ່ວ່າປາແດກແປ້ງນົວນີ້ຖືວ່າສ່ວນນີ້ຍັງເນາະ. ໂດຍ. ເອົາ ດຽວສ່ວນນີ້ ດຽວເຂົາວ່ານັ້ນ ສ່ວນນີ້ລະຖືວ່າດຽວໂນດຊື້ມາໃຫ້ເນາະພີ່ນ້ອງ. ໂດຍ. ພວກປາແດກແປ້ງນົວນີ້ ດຽວໂນດຊື້ຕິດມາໃຫ້ເພິ່ນມື້ອື່ນ ເພາະວ່າບັກພິກນີ້ຄືເພິ່ນມີແລ້ວເນາະ. ໂດຍ ຊື້ມື້ເຊົ້ານະ. ອໍ ຊື້ມາມື້ເຊົ້າ. ໂດຍ. ພິກນີ້ ແມ່ນເທຣງເບ້ ຍັງເຫຼືອ ນ້ຳປາ ແປ້ງນົວເນາະ ນ້ອງເອີຍ ແລ້ວກະ ໂອ້ ແຊບເດ້. ເຂົ້ານີ້ກະຊິໄດ້ ເຂົາບອກວ່າຊິໄດ້ຊື້ມາໃຫ້ທາງນ້ອງເພິ່ນເພີ່ມອີກພີ່ນ້ອງເນາະ ເຜື່ອໄວ້ ຊື້ ເພາະວ່າຢ້ານມັນວ່າມັນບໍ່ພໍເນາະ ການຢູ່ການກິນ. ເອົາເນາະພີ່ນ້ອງ ໂອ້ຍ ມັນນັ່ງຍາກເນາະ. ມື້ນີ້ຢູ່ກັບແມ່ສອງຄົນເນາະ. ໂດຍ. ນ້ອງຊາຍກະບໍ່ໄດ້ຢູ່. ໂດຍ. ມື້ຂຶ້ນເຮືອນນີ້ມາຄົບຄົນບໍ່? ບໍ່ຮູ້ກັນຄົບນະ. ຫຶ? ບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ນ້ອງມັນເຫັນຢູ່ບໍ່ເນາະ? ໜ້າຊິເຫັນຢູ່ດອກເນາະ. ໂດຍ. ມື້ຂຶ້ນເຮືອນກໍໜ້າຊິມາຄົບຢູ່ແລ້ວວ່າເນາະ. ໂດຍ. ມີຈັກຄົນ? ທັງໝົດທັງມວນມີຈັກຄົນນ້ອງ? ໝົດທັງພໍ່ທັງແມ່ 10 ຄົນ. 10 ຄົນເນາະ. ໂດຍ. ຮະ ລຸງຫຼວງຍັງບໍ່ເຄີຍເຫັນທັງເອື້ອຍນ້ອງເພິ່ນເນາະ ແຕ່ລະຄົນ ລຸງຫຼວງກໍຍັງບໍ່ຮູ້ວ່າເປັນຄົນໃດເປັນຄົນໃດ ພີ່ນ້ອງເອີຍ ກໍຍັງບໍ່ເຫັນຄົບເນາະ ແຕ່ລະຄູ່ແຕ່ລະຄົນກໍເຫັນແດ່ ກໍບໍ່ເຫັນແດ່ ກໍສ່ວນເຫັນແດ່ກໍອີກຜູ້ໜຶ່ງແຫຼະ ຜູ້ທີ່ວ່ານັ້ນແດ່ເນາະ ເພິ່ນມາດຸແດ່ເນາະ ແຕ່ສ່ວນທີ່ເຫຼືອກໍ ໄດ້ຂຶ້ນໄດ້ລອງ ບໍ່ຮູ້ພີ່ນ້ອງ ຈັກຄົນໃດເນາະ ເພິ່ນບໍ່ຄ່ອຍເຫັນໜ້າເຫັນຕາເພິ່ນ ພີ່ນ້ອງເອີຍ. ຕຳຈັກຄົກນີ້? ບໍ່ຮູ້ຄືກັນ ພະໄດ້ເຈາະເຕີໂອກີນັ້ນນະ. ເຕີໄອອະນັ້ນ. ແຕ່ວ່າໂຕນັ້ນ ໂຕທີ່ຂວດນີ້ຫຼາຍຢູ່ເນາະ. ໂດຍ. ເອົາ ນັ້ນກະລຸງໜວດມີຂ່າວດີ ໂດຍ ມາແຈ້ງ ໂດຍ ໃຫ້ເຈົ້າຮັບຮູ້ເນາະ. ເປັນ ເອົາ ພີ່ນ້ອງ ນີ້ຄືເງິນຈຳນວນ 10,000 ບາດເນາະ ພີ່ນ້ອງ ທີ່ວ່າທາງພໍ່ອຸດົມເນາະ ຫາກແຕ່ວ່າຕຳຫຼວດກໍຊິເອີ້ນເພິ່ນອ້າຍເນາະ ແຕ່ວ່າທາງນ້ອງນ້ຳເພິ່ນຮຽກເປັນພໍ່ກໍໄດ້ກັນເນາະ ເພາະວ່ານ້ອງໜວດກໍອາຍຸກໍເນາະ ທາງນ້ອງນ້ຳຄືຊິ ເພາະວ່ານ້ອງນ້ຳຫ່າງກັບລຸງໜວດກໍເກືອບ 20 ປີແລ້ວພີ່ນ້ອງເນາະ. ໂດຍ. ເງິນສ່ວນນີ້ເປັນເງິນທາງພໍ່ອຸດົມເນາະ. ໂດຍ. ຝາກມາໃຫ້ ແປວ່າຕຽມຊື້ແນວຢູ່ແນວກິນ. ໂດຍ. ເພື່ອວ່າໄວ້ຂຶ້ນເຮືອນຂຶ້ນຊານເນາະ ແລ້ວກໍມີທີ່ວ່າກິນນີ້ ທີ່ເຈົ້າເວົ້າມີຫຍັງນະ ຂາຍນ້ຳປູນ້ຳປາເນາະ. ໂດຍ. ເຂົ້ານີ້ຕ້ອງໄດ້ຊື້ເນາະ. ໂດຍ. ພີ່ນ້ອງເອີຍ ໄປຊື້ເຂົ້າອີກ ແລ້ວກໍແນວຢູ່ແນວກິນ ເປັນໄກ່ເປັນຫຍັງນີ້ ຄິດວ່າພໍບໍ່? ບໍ່ຮູ້ຄືກັນ ເງິນຍັງ 3 ລ້ານ. ອໍ ເງິນຍັງ 3 ລ້ານເນາະ. ໂດຍ. ແລະເຈົ້າເປັນຄົນເຮັດເອງແມ່ນບໍ່? ຊຸມເຈົ້າຊິຈະເຮັດເອງເນາະ ເຮັດແບບວ່າຂອງກິນຫັ້ນນະ ຂອງກິນທີ່ວ່າຮັບແຂກຮັບຕ້ອນຄົນມານະ. ບໍ່ຮູ້ກັນ. ເອົ້າ ກໍຄືຈັ່ງທີ່ວ່ານ້ອງນ້ຳໄປຊື້ໄກ່ສົດມາ ໄກ່ທີ່ມາເຮັດນະ ຈັ່ງຊີ້ແຫຼະ. ກໍເຈົ້າເປັນຄົນເຮັດ ຄົນໃນຄອບຄົວເຈົ້າ ຫຼືວ່າເພື່ອນຝູງເຈົ້ານັ້ນເນາະ. ໂດຍ. ໄດ້ຈັກໂຕ? ບໍ່ຮູ້ກັນ. ຍັງບໍ່ຮູ້ວ່າໄດ້ຈັກໂຕເນາະ. ໂດຍ ຍັງບໍ່ຮູ້. ໂອ້ ຍັງບໍ່ໄດ້ຄຳນວນ. ໂດຍ. ຫາກມື້ອື່ນນີ້ເຈົ້າຊິໄປຈັກໂມງ? ປະມານ 3 ໂມງ 4 ໂມງ ໃຫ້ພໍ່ໄປຊື້ ພາໝູ່ໄປຊື້. ຢືມລົດເຂົາ. ຢືມລົດເຂົາ. ໂດຍ. ເອົາ ນັ້ນກະ ມື້ອື່ນນີ້ກະຊິ ລຸງໜວດກະຊື້ເປັນໄກ່ເນາະ ພີ່ນ້ອງ ໄກ່ສົດນີ້ເນາະ ໄກ່ຕະຫຼາດ ທີ່ຄືທາງນ້ອງນ້ຳເພິ່ນເປັນໝູເປັນໄກ່ແດ່ເນາະ ມັນຊິບໍ່ເນົ່າບໍ່ເນາະ? ຊື້ປະມານ 4 ໂມງ 4 ໂມງ 5 ໂມງ ມັນບໍ່ໄດ້ນະ. ໄປຊື້ຢູ່ອັນບໍ່ ຢູ່ອັນ ຢູ່ບ້ານດົງ. ອໍ ບ້ານດົງນີ້ ບໍ່ໄດ້ໄປຮອດເຊໂປນ? ບໍ່. ບໍ່ໄດ້ໄປຮອດເຊໂປນເນາະ. ຫາກໝູບໍ່ທັນໄດ້ເນາະ. ໂດຍ. ຊີ້ນໝູບໍ່ທັນໄດ້ ແຕ່ຊັ້ນລຸງໜວດຈະຊື້ເປັນຊີ້ນໝູເດີ. ໂດຍ. ຊີ້ນໝູມາແບບໃຫ້ເຈົ້າເຮັດເອງເດ້. ໂດຍ. ລຸງໜວດບໍ່ໄດ້ຊື້ ລຸງໜວດບໍ່ໄດ້ຊື້ແບບສຳເລັດຮູບເດ້. ໂດຍ. ຊື້ແບບວ່າມາໃຫ້ເຈົ້າເຮັດ ເຮັດຈັ່ງໃດກໍແລ້ວແຕ່ເນາະ ເຮັດແບບວ່າຂອງຢູ່ຂອງກິນໃນເຮືອນໃນຊານ ແບບວ່າ ໂດຍ ຮັບແຂກແຫຼະ ທີ່ວ່າເຈົ້າຫາເພິ່ນມາຂຶ້ນເຮືອນຂຶ້ນຊານເນາະ. ໂດຍ. ມາຊື້ເປັນຊີ້ນໝູ ແລ້ວກໍຊື້ເຂົ້າ ພີ່ນ້ອງເອີຍ ຊື້ເຂົ້າມາເຜື່ອໄວ້ແດ່ ກະປາແດກແປ້ງນົວ ນ້ຳປູນ້ຳປາເນາະ ພີ່ນ້ອງ ເພາະວ່າທາງນ້ອງນ້ຳບໍ່ທັນໄດ້ມີ ພີ່ນ້ອງເອີຍເນາະ ໄດ້ສ່ວນນີ້ ຊື້ເປັນນ້ຳປູນ້ຳປາແດ່ ແລ້ວກໍຊື້ເປັນ ເນື້ອໝູເນາະ ເປັນ ພີ່ນ້ອງ ເນື້ອໝູສົດເນາະ ມາໃຫ້ເພິ່ນ ເພາະວ່າຈັ່ງໃຫ້ເພິ່ນເຮັດເລີຍສ່ວນນີ້ ພີ່ນ້ອງເອີຍ. ກະມີແຕ່ ແລ້ວກະຊິໄປຊື້ນ້ຳອີກມາເຜື່ອໄວ້ອີກເນາະ ພີ່ນ້ອງ ເພາະວ່າຢ້ານບໍ່ພໍກັນຢູ່ກັນກິນເນາະ. ເພາະວ່າເງິນຈຳນວນນີ້ນະ ພີ່ນ້ອງເອີຍ 10,000 ບາດ ທີ່ວ່າທາງບ່າວຍາວວ່າໃຫ້ລຸ້ນເນາະ ອັນນີ້ເງິນຈຳນວນ 10,000 ບາດ ເປັນເງິນກີບນີ້ 6,258,000 ກີບ ພີ່ນ້ອງເອີຍເນາະ. ເງິນຈຳນວນນີ້ທີ່ວ່າທາງພໍ່ອຸດົມເນາະ ກະໄດ້ຝາກມາໃຫ້ຊື້ແນວຢູ່ແນວກິນເນາະ ພີ່ນ້ອງ. ຫາກແຕ່ວ່າລຸງໜວດກະມາແຈ້ງໃຫ້ທາງນ້ອງນ້ຳຮັບຮູ້ເນາະ ແຕ່ວ່າລຸງໜວດເງິນສ່ວນນີ້ ລຸງໜວດກະຊິໄດ້ເອົາໄປຊື້ຂອງຄືເກົ່າ ພີ່ນ້ອງເອີຍ. ຊື້ແລ້ວ ຖ້າວ່າມັນເຫຼືອເທົ່າໃດ ລຸງໜວດກະຊິກັບມາມອບໃຫ້ນ້ອງນ້ຳເພິ່ນເນາະ ເພື່ອວ່າເພິ່ນໃຫ້ໄວ້ເພິ່ນໃຊ້ຈ່າຍອີກ ວ່າເພິ່ນຂາດຫຍັງເນາະ ພີ່ນ້ອງເນາະ. ເພາະວ່າ ແຕ່ວ່າລຸງໜວດຊິກັບເອົາໄປເພື່ອໃຫ້ຊື່ວ່າເປັນຄືຢ່າງທີ່ລຸງໜວດແຈ້ງໄປແຫຼະເນາະ ວ່າມີຫຍັງແດ່ເນາະ. ເພາະນ້ອງນ້ຳເພິ່ນກໍບອກແລ້ວວ່າເພິ່ນຊິຊື້ໄກ່ເນາະ. ໂດຍ. ແຕ່ລຸງໜວດຊື້ເປັນຊີ້ນໝູ ພີ່ນ້ອງ ແລ້ວກໍເຂົ້າສານ ເຂົ້າສານເປັນສອບເນາະ ແລ້ວກໍນ້ຳ ເປັນນ້ຳແພັກນີ້ແຫຼະ ພີ່ນ້ອງເອີຍ ມາເຜື່ອໄວ້ ຢ້ານວ່າບໍ່ພໍນະ. ທາງບ່າວຈັນມາມອບ 30 30 ແພັກ. ໂດຍ. ເນາະ ຢ້ານວ່າບໍ່ພໍຕໍ່ການກິນ ພີ່ນ້ອງ ເພາະວ່າເວລາແຂກຄົນມາກໍຖືວ່າຫຼາຍສົມຄວນຢູ່ເດ້ເນາະ. ໂດຍ. ໃຫ້ເຈົ້າຈັບໄປຊີ້ເດີ. ໂດຍ. ພໍມີແຮງເນາະ ພີ່ນ້ອງ. ອັນນີ້ຄືເປັນເງິນທີ່ທາງພໍ່ອຸດົມເດີ. ໂດຍ. ຝາກມາຊ່ອຍເຈົ້າຂຶ້ນເຮືອນໃໝ່. ໂດຍ. ຫາກແຕ່ວ່າເງິນສ່ວນນີ້ລຸງໜວດນະຊິໄດ້ເອົາໄປຊື້ຂອງ. ໂດຍ. ເດີ. ໂດຍ. ມີແຕ່ວ່າເຈົ້າຈັບເງິນເລີຍ ມີແຕ່ວ່າໃຫ້ເຈົ້າອວຍພອນອວຍໄຊ ຂອບບຸນຂອບຄຸນທາງພໍ່ເລີຍ. ໂດຍ. ຂອບໃຈທາງພໍ່ອຸດົມນຳເດີ ທີ່ຊົດຊ່ອຍນ້ອງນ້ຳມາຕະຫຼອດ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ແລະ ຂອບໃຈທາງລຸງໜວດນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ເນາະ ອັນນີ້ໃຫ້ບາຍຊີ້ເລີຍ. ໂດຍ. ດຽວຖ້າວ່າລຸງໜວດໄປຊື້ອັນ ຊື້ເບິດຮຽບຮ້ອຍແລ້ວ ມັນເຫຼືອເທົ່າໃດ ລຸງໜວດກໍຊິມາມອບໃຫ້ເຈົ້າຄືເກົ່າ. ໂດຍ. ເນາະ ຄືເງິນສ່ວນນີ້ເປັນເງິນຂອງເຈົ້າ. ໂດຍ. ບໍ່ໄດ້ ລຸງໜວດບໍ່ເອົາໄປໃສເດີ. ໂດຍ. ນັບເບິ່ງເອົາ ຢ້ານມັນຂາດ. ບໍ່ຕ້ອງນັບກໍໄດ້. ເອົາເນາະ ພີ່ນ້ອງ ເພາະວ່າໜວດກໍຊິເກັບໄວ້ຄືເກົ່າ ເພາະວ່າຊິໄດ້ໄປຊື້ຂອງເນາະ ກໍມາມອບ ມາແຈ້ງໃຫ້ເພິ່ນຮັບຮູ້ວ່າບໍ່ກັງວົນເນາະ ບໍ່ໃຫ້ນ້ອງກັງວົນເນາະ. ໂດຍ. ເລື່ອງແນວຢູ່ແນວກິນເນາະ ຖືວ່າກໍມີສ່ວນໜຶ່ງແລ້ວ ພີ່ນ້ອງເອີຍ ແລ້ວກໍສົມທົບກັບນ້ອງເພິ່ນກໍມີຢູ່ເນາະ. ໂດຍ. ທັນ ຍັງບໍ່ທັນໄດ້ເບິດເລີຍຫວາ? ຍັງ. ຍັງບໍ່ໄດ້ຊື້ຫຍັງເນາະ. ໂດຍ. ມີແຕ່ວ່າມື້ອື່ນ ຊື້ແຕ່ໝາກເຜັດນີ້. ຊື້ໝາກເຜັດ. ໂດຍ. ຊື້ເທົ່າໃດເຜັດ? 65. 65. ໂດຍ. ໄດ້ຈັກໂລນະ? ເຂົາໃສ່ເປັນຖົງ ເຂົາບໍ່ໄດ້ໃສ່ເປັນກິໂລ. ອໍ ເປັນຖົງທີ່ນັ້ນບໍ່? ໂດຍ ເຂົາໃສ່ເປັນໃຫຍ່. ເອົາ ກໍໄດ້ຫຼາຍເຕີບເນາະ. ໂດຍ. ແຕ່ວ່າເພິ່ນຍັງທອດຢູ່ ບໍ່ແມ່ນທອດ ຂົ້ວ ເພິ່ນຂົ້ວແລ້ວ ແຕ່ວ່າທີ່ນີ້ລະ ເພິ່ນຍັງບໍ່ໄດ້ຕຳເນາະ ພີ່ນ້ອງເອີຍ. ຍັງບໍ່ທັນຂົ້ວ ຕາກຊື່ໆ. ຂ້ອຍຍັງຕາກຢູ່. ເອົາ ຕາກຊິບໍ່ນະ? ໂດຍ. ເອົ້າ ຍັງບໍ່ທັນຂົ້ວ ເນາະ ທັນຂົ້ວອີກພີ່ນ້ອງ. ໂອ້ ຍັງເນາະ ຂົ້ວເຂົ້າ ເຂົ້າຂົ້ວຢູ່. ເອົາເນາະ ກະໃນນາມລຸງໜວດເປັນສະພານບຸນເນາະ ກະຂໍຂອບບຸນຂອບຄຸນທາງພໍ່ອຸດົມເດີເນາະ ທີ່ວ່າໄວ້ວາງໃຈໃຫ້ທາງລຸງໜວດມາເປັນສະພານບຸນໃຫ້ທາງຄອບຄົວຂອງນ້ອງນ້ຳເນາະ ທີ່ວ່າເພິ່ນກໍຝາກເງິນມາສົມມາຊ່ອຍທາງນ້ອງນ້ຳ ເປັນຈຳນວນເງິນ 10,000 ບາດເນາະ ພີ່ນ້ອງເນາະ ເປັນເງິນກີບກໍ 6,250,000 ກີບເນາະ. ກໍຂໍຂອບບຸນຂອບຄຸນທາງພໍ່ອຸດົມເນາະ ກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງໆ ປັງໆ ຕະຫຼອດປີຕະຫຼອດໄປເດີພໍ່ອຸດົມເນາະ. ກໍມີແຕ່ຊິຂຶ້ນເໜືອລ່ອງໃຕ້ກໍໃຫ້ຕະຫຼອດປອດໄພເນາະ ຊິເຮັດທຸລະກິດການງານໃດກໍຂໍໃຫ້ລຸ້ງໃຫ້ເຮືອງເນາະ. ກະໃຫ້ທີ່ວ່າທາງພໍ່ຝາກເງິນມາວິແບ່ງໃຫ້ມາໃຫ້ລູກ ກະໄດ້ ດ້ສ່ຳໃດກໍກັບໄປຫາພໍ່ຮ້ອຍເທົ່າພັນເທົ່າເນາະພໍ່ເນາະ. ກໍຖ້າວ່າລູກເວົ້າຜິດພາດປະການໃດທີ່ວ່າບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພເດີພໍ່ເດີ ໃຫ້ພໍ່ເປັນຮົ່ມໂພຮົ່ມໄຊທັງລູກທັງຫຼານເປັນດົນໆນານໆເນາະ. ສາທຸ ສາທຸ. ເອົາ ແລ້ວຄລິບນີ້ກໍໜູກໍຊິໄດ້ລ່ຳລາເລີຍເນາະພີ່ນ້ອງ ໃຫ້ທັງນ້ອງນ້ຳເພິ່ນຕຳບັກພິກບາດນີ້ເນາະ. ຖົງກໍຂາດ ໂອ້ຍ ຍ້ອຍຍ່າງຢູ່ ເອົາ ສຽງໄປເລີຍ ດີກະເທີນເນາະພີ່ນ້ອງ. ເອົ້າ ບໍ່ໄດ້ມີອັນນັ້ນບໍ່ນີ້ ຫຼຸດແລ້ວ. ໂອ້ຍເນາະ ອັນນີ້ກໍໄດ້ ເງິນລູກໜວດຫຼາຍເລີຍ ຈັ່ງມັນຫຼຸດເລີຍ. ໃຄດອກມັນຫຼາຍ ສາທຸ ສະພອດປາກເນາະ. ໂອ້ ເນາະພີ່ນ້ອງ ເປັນຕຳບັກພິກ. ແລ້ວເນາະ. ໂດຍ. ອັນນີ້ສ່ວນນີ້ບໍ່ໄດ້ຂົ້ວ. ໂດຍ. ເຂົາຢາກແກງໄໝ ເຂົາບໍ່ໄດ້ຂົ້ວ. ເພິ່ນເຂົາເຮັດ ອໍ ໃສ່ແກງ. ໂດຍ. ໃສ່ແກງບໍ່ໄດ້ຂົ້ວເນາະ ເພິ່ນວ່າ. ໂດຍ. ຫາກະມີຊັ້ນໜວກະຊິໄດ້ຂໍລ່ຳລາເລີຍເນາະ. ໂດຍ ພີ່ນ້ອງເອີຍເນາະ. ໂດຍ ມີແຕ່ນ້ອງນ້ຳເພິ່ນເນາະ. ສະບາຍດີ. ໂດຍ ໂດຍ. ຂອບໃຈຫຼາຍໆເດີລຸງໜວດເດີ. ໂດຍ ໂດຍ. ເນາະ ພີ່ນ້ອງ ເນາະ ພີ່ນ້ອງໄດ້ເບິ່ງຊົມກັນເນາະ ບັນຍາກາດກ່ອນຂຶ້ນເຮືອນຂຶ້ນຊານ ເປັນເຮືອນໃໝ່ ພີ່ນ້ອງເອີຍ. ໄປຊື້ໝົກ ຈັກແມ່ນໝົກຫຍັງ ເນາະ ບັນຍາກາດກະຕຽມເຄຍພື້ນທີ່ເນາະ ໃຫ້ສະອາດສະອ້ານ ພີ່ນ້ອງເອີຍ. ດຽວເພິ່ນກະຊິມີເຕັນມາຕະກາງເນາະ ເນາະ ເຕັນນີ້ຄືຊິມີຢູ່ດອກເນາະ ວ່າແຕ່ບໍ່ຮູ້ວ່າຊິມີຈັກໜ່ວຍ ຈັກດາງ ພີ່ນ້ອງເອີຍ. ກໍຊິໄດ້ເນາະ ໂອ້ ທຳຄວາມສະອາດຮຽບຮ້ອຍ ຊາຍເພິ່ນກໍໄດ້ຄອບໄວ້ໃຫ້ມັນສະອາດສະອ້ານ ເປັນສັດເປັນສ່ວນເນາະ ພີ່ນ້ອງເນາະ. ເອົາເນາະ ພີ່ນ້ອງ ກະສຳລັບຄລິບນີ້ ນ້ອງໜວຍກໍໄດ້ມາແຈ້ງເລື່ອງເງິນຊື້ແນວຢູ່ແນວກິນເນາະ ພີ່ນ້ອງ ຊື້ເປັນໝາກພິກເປັນໝີ່ແຫຼະ ພີ່ນ້ອງເນາະ. ແຕ່ວ່າໜວຍກໍຊື້ເປັນພວກນ້ຳປູນ້ຳປາ ປາແດກແປ້ງນົວເນາະ ມາໃຫ້ທາງນ້ອງນ້ຳເພິ່ນທີ່ ເພື່ອເຮັດໃນ ເປັນຫຍັງ ເພິ່ນເອີ້ນຫຍັງ ອັນແນວເຮັດຢູ່ເຮັດກິນແຫຼະເນາະ ພີ່ນ້ອງເນາະ. ແຕ່ກະຊິມີຊື້ເຂົ້າສານເນາະ ພີ່ນ້ອງ ເຂົ້າສານສອບໜຶ່ງມາເຜື່ອໄວ້ອີກ ກະຊື້ນ້ຳເນາະ ນ້ຳມາໄວ້ນຳແດ່ພີ່ນ້ອງ ຢ້ານບໍ່ພຽງພໍຕໍ່ການກິນເນາະ ເພາະວ່າຄົນ ເພິ່ນວ່າຄົນມາຫຼາຍ. ແລ້ວກະອີກສ່ວນໜຶ່ງຄືນ້ອງໜວດຊິໄດ້ຊື້ເປັນຊີ້ນໝູພີ່ນ້ອງເອີຍເນາະ ມາໃຫ້ທາງນ້ອງນ້ຳເພິ່ນ ເປັນຊີ້ນໝູ ຊີ້ນໝູສົດເລີຍພີ່ນ້ອງເນາະ. ນ້ອງໜວດບໍ່ໄດ້ຊື້ແບບສຳເລັດຮູບເນາະ ເພາະວ່າຊື້ເອົາແບບເປັນໂລແຫຼະພີ່ນ້ອງ ແຕ່ວ່າຊິຊື້ໃຊ້ຈັກໂລ ຈັກໂລເນາະ ກະຊິໄດ້ຫຼາຍເຕີບຢູ່ດອກເນາະ ພີ່ນ້ອງເອີຍ. ແລ້ວກະຊື້ຜັກຊື້ຫຍັງຫຼາຍຢ່າງຢູ່ດອກເນາະ. ແລະເງິນຈຳນວນ 6 ລ້ານນີ້ ລຸງໜວດຊື້ຂອງຄົບເບິດຮຽບຮ້ອຍແລ້ວ ມັນເຫຼືອເທົ່າໃດ ລຸງໜວດກະຊິໄດ້ມາມອບໃຫ້ທາງນ້ອງນ້ຳຄືນຄືເກົ່າເນາະ ພີ່ນ້ອງເນາະ. ເພື່ອວ່າເພິ່ນຍັງຂາດເຂີນສ່ວນທີ່ວ່າເພິ່ນອາດຊິໄປໃຊ້ຈ່າຍ ທັງບາງທີອາດບາງຢ່າງເພິ່ນກະຊິເອົາມາກ່ອນ ແລ້ວຄ່ອຍຈ່າຍເງິນຫຼັງ ຈັ່ງຊີ້ນະເນາະ ພີ່ນ້ອງເນາະ. ກະໃນສຳລັບຄລິບນີ້ ໜວດຊິຂໍລ່ຳລາເນາະ ພີ່ນ້ອງເນາະ. ກະມີແຕ່ຝາກພໍ່ແມ່ພີ່ນ້ອງ FC ເນາະ ຝາກກົດໄລ ກົດແຊ ກົດເປັນກຳລັງໃຈໃຫ້ກັບທາງໜວດເດີ ເພາະວ່ານ້ອງໜວດກະຈະມີກຳລັງໃຈຖ່າຍຄລິບ ລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສິ່ງທີ່ຂາດບໍ່ໄດ້ເລີຍຄືຂອບຄຸນທາງຜູ້ໃຫຍ່ ແລະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງ ແລະ ຮັບຊົມ ແລະ ໃຫ້ກຳລັງໃຈກັບທາງໜວດ ເບິ່ງແບບບໍ່ຂ້າມໂຄສະນາເນາະ ໂດຍຕະຫຼອດເນາະ ພີ່ນ້ອງເນາະ. ກະຂໍຂອບຄຸນທາງພໍ່ອຸດົມເດີເນາະ ທີ່ວ່າໄດ້ວິແບ່ງເງິນສ່ວນໜຶ່ງມາໃຫ້ທາງລຸງໜວດນຳເນາະ ທີ່ວ່າໃຫ້ລຸງໜວດໃຊ້ເປັນຄ່າຢູ່ຄ່າກິນ ຄ່າຫ້ອງຄ່າຫໍເນາະ ພີ່ນ້ອງເນາະ. ກະຂໍຂອບຄຸນອີກເທື່ອເນາະ ກະໃຫ້ພໍ່ອຸດົມຢູ່ດີມີແຮງ ລ່ຳລວຍເງິນທອງ ເຮັງປັງໆເດີພໍ່ເດີ ໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານດົນໆນານໆເນາະ. ສຳລັບຄລິບນີ້ກໍມີແຕ່ໜ້ອຍສະດຳລາຍເນາະ ກໍສະບາຍດີ ບາຍບາຍ.